ອງປະທຸມພອນ ຍົກສູງຄຸນນະພາບວຽກງານປ້ອງກັນຄວາມສະຫງົບ ຜ່ານການຝຶກອົບຮົມກຳລັງ ປກສ ກຸ່ມ ປກສ ບ້ານ. ໃນລະຫວ່າງວັນທີ 25 ຫາ 26 ທັນວາ ປີ 2025 ທີ່ຜ່ານມານີ້, ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດກອງປະຊຸມຝຶກອົບຮົມເພື່ອຊຸກຍູ້ວຽກງານວິຊາສະເພາະໃຫ້ແກ່ກຳລັງປ້ອງກັນຄວາມສະຫງົບ ປກສ ກຸ່ມ ແລະ ປກສ ບ້ານທົ່ວເມືອງ, ເຊິ່ງໄດ້ຈັດຂຶ້ນຢູ່ທີ່ສະໂມສອນໃຫຍ່ຂອງເມືອງ. ການຝຶກອົບຮົມໃນຄັ້ງນີ້ໄດ້ດຳເນີນຕາມມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດໃຫ້ກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ເປີດກອງປະຊຸມຝຶກອົບຮົມວຽກງານດັ່ງກ່າວ ເພື່ອຍົກສູງຄວາມຮູ້ຄວາມເຂົ້າໃຈ ແລະ ຄວາມສາມາດໃນການຈັດຕັ້ງປະຕິບັດວຽກງານວິຊາສະເພາະຂອງກຳລັງ ປກສ ຢູ່ຂັ້ນຮາກຖານ. ກອງປະຊຸມໄດ້ຮັບກຽດເປັນປະທານໂດຍ ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີສະຫາຍ ພັນເອກ ສີວິໄລ ແກ້ວປະເສີດ ຮອງເລຂາອົງຄະນະພັກ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ, ມີສະຫາຍ ພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ເລຂາຄະນະພັກຮາກຖານ, ກຸ່ມນາຍບ້ານ ແລະ ກຳລັງ ປກສ ກຸ່ມ ປກສ ບ້ານ ເຂົ້າຮ່ວມທັງໝົດ 435 ສະຫາຍ, ຍິງສອງສະຫາຍ. ກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບການປະຕິບັດວຽກງານປະຈຳປີ 2025 ແລະ ກຳນົດທິດທາງແຜນການປະຈຳປີ 2026 ຂອງພະແນກສຳມະໂນຄົວ ແລະ ກໍ່ສ້າງຮາກຖານ. ພ້ອມກັນນັ້ນຍັງໄດ້ຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳຄິດເຫັນ ເພື່ອຕີລາຄາການຊີ້ນຳນຳພາການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບຮອບດ້ານ, ໂດຍສະເພາະວຽກງານ ປກສ ກຸ່ມ ແລະ ປກສ ບ້ານ. ໃນໂອກາດນີ້, ສະຫາຍ ພັນເອກ ສີວິໄລ ແກ້ວປະເສີດ ຮອງເລຂາອົງຄະນະພັກ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ໄດ້ມີຄຳເຫັນຊີ້ນຳເນັ້ນໜັກໃຫ້ກຳລັງ ປກສ ທຸກລະດັບ ຕ້ອງສືບຕໍ່ຍົກສູງການສຶກສາອົບຮົມການເມືອງແນວຄິດ, ຮັກສາລະບຽບວິໄນ, ປະຕິບັດມະຕິຄຳສັ່ງ ແລະ ກົດໝາຍຂອງລັດຢ່າງເຂັ້ມງວດ. ພ້ອມທັງມີແບບແຜນນຳພາ, ແບບແຜນວິທີເຮັດວຽກທີ່ຊັດເຈນ ເພື່ອໃຫ້ການປະຕິບັດວຽກງານວິຊາສະເພາະບັນລຸຜົນສຳເລັດສູງ. ຈາກນັ້ນກອງປະຊຸມກໍໄດ້ມອບໃບຍ້ອງຍໍໃຫ້ແກ່ກຳລັງ ປກສ ບ້ານທົ່ວເມືອງຈຳນວນ 435 ສະຫາຍ ແລະ ມອບໃບຢັ້ງຢືນບ້ານປ້ອງກັນຄວາມສະຫງົບດີຈຳນວນ 67 ບ້ານ ເພື່ອເປັນການຍ້ອງຍໍ ແລະ ສ້າງຂວັນກຳລັງໃຈໃຫ້ແກ່ກຳລັງ ປກສ ຢູ່ຂັ້ນຮາກຖານ ໃນການສືບຕໍ່ປະຕິບັດໜ້າທີ່ຮັກສາຄວາມເປັນລະບຽບຮຽບຮ້ອຍ ແລະ ປ້ອງກັນຄວາມສະຫງົບຢ່າງມີປະສິດທິຜົນ. ຈາກນັ້ນຕອນທ້າຍ ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍຄະນະຮັບຜິດຊອບຂອງກອງປະຊຸມ, ຜູ້ເຂົ້າຮ່ວມທັງໝົດທີ່ໄດ້ໃຫ້ຄວາມສົນໃຈ, ຕັ້ງໜ້າສຶກສາຮ່ຳຮຽນ ແລະ ເຂົ້າຮ່ວມຢ່າງເຕັມທີ່, ເຮັດໃຫ້ກອງປະຊຸມຝຶກອົບຮົມໃນຄັ້ງນີ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ພ້ອມກັນນັ້ນ, ສະຫາຍຍັງໄດ້ຊີ້ນຳໃຫ້ກຳລັງ ປກສ ທຸກລະດັບ ນຳເອົາຄວາມຮູ້ ແລະ ບົດຮຽນທີ່ໄດ້ຮັບຈາກການຝຶກອົບຮົມໃນຄັ້ງນີ້ ໄປປັບໃຊ້ໃຫ້ເໝາະສົມກັບສະພາບຕົວຈິງຢູ່ຂັ້ນຮາກຖານ, ຕ້ອງສືບຕໍ່ຍົກສູງຄວາມຮັບຜິດຊອບ, ຮັກສາລະບຽບວິໄນ, ປະຕິບັດຕາມມະຕິຄຳສັ່ງ ແລະ ກົດໝາຍຂອງລັດຢ່າງເຂັ້ມງວດ. ພ້ອມນັ້ນຍັງໄດ້ເນັ້ນໜັກໃຫ້ສືບຕໍ່ຄວາມສາມັກຄີພາຍໃນ, ເສີມສ້າງບົດບາດການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ເພື່ອເຮັດໃຫ້ວຽກງານປ້ອງກັນຄວາມສະຫງົບຢູ່ຂັ້ນຮາກຖານມີຄວາມເຂັ້ມແຂງ, ຮອບດ້ານ, ມີປະສິດທິຜົນ ແລະ ຮັກສາຄວາມສະຫງົບປອດໄພໃຫ້ແກ່ປະຊາຊົນຢ່າງຍືນຍົງ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 76663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.